ມີງານເພີ່ມ. ມີງານເພີ່ມບໍ່? ເພາະວ່າເຮັດກະເລັມນະ. ເຮັດກະເລັມ? ແມ່ນ. ເອົາແລ້ວ. ຈະຢາກຊີມບໍ່? ບໍ່ ມັນແຂງນະບໍ່? ເດ້ ແທນ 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 ຈະເອ ໂອ້ຍ ກະເລັມເຮັດເອງ ສີມື. ຈັກຖົງນີ້? ຫ້າຖົງ. ເຮັດເອງບໍ່ນີ້ນະ? ແມ່ນ ໄດ້ 100 ປາຍ. ອໍ ຫ້າຖົງໄດ້ 100 ກວ່າ. ແຂງໄດ໋. ເຈົ້າຈະກິນບໍ່? ເອົາ ຄັນມັນບໍ່ແຂງຊິກິນໄດ້. ອ້າວ ແຂງໄດ້ຫຍັງ? ເລີຍເປັນວຸ້ນ. ໂອ້ ກຳລັງເປັນວຸ້ນ ພີ່ນ້ອງເອີຍເນາະ. ເພິ່ນນະ ປານເອົາໝູເມື່ອຍບໍ່? ເປັນແນວໃດ? ຄືເຢັນແທ້ວະ? ເອົ້າ. ໂອ້ ຄັກແທ້ນີ້ ພີ່ນ້ອງເອີຍ. ໂອ້ຍ ຄັນຢູ່ໃກ້ເດ້ ຊິໃຫ້ພີ່ນ້ອງ FC ກິນນຳນີ້. ຈາກໃຈ. ໂອ້ ເອີ ດີ ດີ ແຊບດີ. ເວົ້າແທ້ບໍ່? ມື້ນີ້ເດີພີ່ນ້ອງເດີເນາະ ທາງບໍ່ຈິດເອງກະມີຂ່າວດີຄືກັນ ບັດນີ້ກະ. ອະໄລ? ອ້າວ ເຈົ້າມີຂ່າວດີວ່າຄ້າຂອງຂາຍດີ ກະບໍ່ຈິດກະມີຄ້າ ມີຂອງດີເນາະ ມາໃຫ້ຄືກັນ. ອະໄລອະ? ລຸ້ນຢູ່ແລ້ວ. ເອີ້ນວ່າຖິ້ມໃສ່ໄຟ ໄຟມອດເນາະ ຖິ້ມໃສ່ນ້ຳກັນ ນ້ຳບຶດ ນ້ຳບົກ ຖິ້ມໃສ່ເດັກ ເດັກຫັກ ຖິ້ມໃສ່ໄມ້ ໄມ້ຫັກ ຂອງດີ ຂອງດີ. ເປັນຕາຢ້ານ ເປັນຕາຢ້ານເດ້. ເອົາ ອີ່ຫຼີແຫຼະ ພີ່ນ້ອງ. ເວົ້າຄວາມຈິງ. ເອົາ ຖິ້ມໃສ່ຫຍັງກະຢ້ານເບິດ ພີ່ນ້ອງເອີຍເນາະ. ຫຍັງ ເຫຼັກບໍ່? ເອີ ບໍ່ ຖິ້ມໃສ່ເດັກກະເດັກຫັກເວີຍ. ເອົ້າ ກະແມ່ນລະຫວາ. ບໍ່ ເວົ້າຄວາມຈິງ. ເອີ ເອົາອອກມາເລີຍ ສະເລີຍເນາະ. ສະເລີຍບໍ່? ເອີ ໃຈຮ້ອນເດ້ຊາວນີ້. ເອີ ນີ້ໆ ປະຕູກະບໍ່ໄດ້ປິດເນາະ. ດຽວເບິ່ງຂອງດີເດ້. ນີ້ ນີ້ ເດ້ ເຮັດຫຍອກເມຍຈັກເນາະພີ່ນ້ອງ. ໂອ້ ຫຍອກໄວ້ຊັ້ນ ອີ່ຫຼີເດ້ເນາະ ພີ່ນ້ອງເອີຍ. ໂອ້ ຄືແທ້. ເອົາ ນີ້ນະ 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 ເອົາ ນີ້ນະ ພີ່ນ້ອງເອີຍ. ແມ່ນຜູ້ໃຫຍ່ໃຫ້ຊ່ວຍອັນນັ້ນບໍ່? ເອີ ອັນນີ້ເປັນທາງອ້າຍຮັກເພິ່ນ ເພິ່ນໃຫ້ໄປຕື່ມຂອງ. ວ້າຍ ເວົ້າອີ່ຫຼີວ່າ. ແມ່ນ ເອີ ຈາກໃຈເລີຍພີ່ນ້ອງ ຍັງບໍ່ທັນໄດ້ຮູ້ໄປທາງໃດ. ເອົ້າ ກໍຍັງບອກຢູ່ເນາະ ອັນນີ້ແມ່ນ. ໂອ້ຍ ໂດຍ ພໍ່ແມ່ພີ່ນ້ອງ FC ທຸກໆທ່ານເດີ ພີ່ນ້ອງເດີ. ພົບພໍ້ກັບບ່າວຈິດເນາະ ກັບສາວມີນາ ຢູ່ທີ່ຮ້ານຄ້າຮ້ານຂາຍ ຮ້ານໃໝ່ທີ່ວ່າກຳລັງຈະເປີດ ພີ່ນ້ອງເອີຍ. ເອົາ ທັກທາຍສະບາຍດີ FC ຮອບຄ່ຳເດີ ພີ່ນ້ອງເດີ. ຫາກໍມາ ພີ່ນ້ອງເນາະ ຫາກໍມາແຕ່ວຽກ ຫາກໍຮອດເຮືອນນີ້ນະ 8 ໂມງພໍດີເລີຍ ພີ່ນ້ອງເນາະ ຫຼືວ່າ 2 ທຸ່ມ ພີ່ນ້ອງເອີຍເນາະ. ມາ ໄປສອງຄົນກັບບ່າວຄຳ ໄປເມືອງຊົນນະບູລີ ຖືວ່າ ປາໂຕ ຄ່ຳ ຖືວ່າໄກເຕີບ ພີ່ນ້ອງເອີຍ. ມື້ນີ້ວັນນີ້ກໍຄືວ່າແຫຼະ ພີ່ນ້ອງເອີຍ ມື້ນີ້ກໍໄດ້ ຊິມາຖາມໄຖ່ທາງແມ່ຄ້າເພິ່ນໄດ້ ມື້ນີ້ກໍໄດ້ເນາະ. ໝາກກອກແມ່ນ້ອຍ ແມ່ນ້ອຍເອົາໃຫ້ ໄປມອບເງິນໃຫ້ເພິ່ນ 300,000 ກີບ ພີ່ນ້ອງເອີຍ. ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ແຫຼະ ເພິ່ນກໍເລີຍນ້ຳຈິດນ້ຳໃຈ ເພິ່ນກໍເລີຍເອົາໝາກກອກ ໝາກກອກ ໝາກກອກບ້ານເຮົາ. ສອງສາມມື້ສຸກເດ້ນີ້. ສອງສາມມື້ສຸກຢູ່. ມັນແກ່ແລ້ວເດ້. ປິດລິບກໍເອົາມາເຮີມກໍໄດ້ບໍ່? ເອົ້າ ມັນແກ່ແລ້ວເດ້. ເອີ ສຸກເອງມັນ. ເອົາ ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດ ຮ້ານຄ້າຮ້ານຂາຍໃໝ່ ຂາຍດີຢູ່ບໍ່? ມື້ນີ້ບໍ່? ໂດຍ. ເພາະວ່າລູກຄ້າຕື່ນແຕ່ເຊົ້າມື້ນີ້. ລູກຄ້າຕື່ນແຕ່ເຊົ້າ ເພາະວ່າໃສ່ບາດຢາດນ້ຳເດ້. ໂອ້ ກໍເລີຍເປີດ. ວັນສິນ. ວັນສິນ ພີ່ນ້ອງ. ວັນສິນ ວັນສິນນັບເດ້ ກໍເລີຍເປີດ. ໄດ້ຂາຍເທົ່າໃດມື້ນີ້? ມື້ນີ້ ໂອ້ ໄດ້ 7-8 ແສນພຸ້ນແຫຼະ. ເອີ ໂອ້ ແມ່ນອີ່ຫຼີບໍ່? ເອົ້າ ແມ່ນອີ່ຫຼີເດ້. ເອີ ໃສໆໆ ໂອ້ຍ ເອກະສານເງິນກໍໄດ້ເນາະ. ນີ້ແຫຼະ ມັນຈະຊື້ໃໝ່. ໂອ້ຍ ເນາະ ກະສ້າງເງິນເນາະ ຄືເກັ່ງແທ້ ຮອດ 7-8 ແສນພຸ້ນບໍ່? ອ້າວ ຕັ້ງແຕ່ເຊົ້າ. ໂອ້ຍ ແຕ່ເຊົ້າຈົນຄ່ຳເນາະ. ອ້າວ ເນາະ ມັນກໍໄດ້ແລ້ວເງິນຊັ້ນເນາະ. ເອົາໂທລະສັບໃຫ້ພໍ່ກ່ອນ ເອົາໂທລະສັບລາວນະ. ເອີ ໂທລະສັບພໍ່ມາໄດ້ເດ້. ແມ່ນ ໂທລະສັບ ເອົາໆ ຊັ້ນພີ່ນ້ອງເອີຍ ເອົາ ບ່າວຈິດເອງກໍມີຂ່າວດີມາບອກເພິ່ນເດ້ພີ່ນ້ອງເອີຍ ມື້ນີ້ກໍໄດ້ ຂ່າວດີຫຍັງບໍ່ພີ່ນ້ອງເນາະ ຫາລໍເບິ່ງລໍຊົມໄປນຳກັນ. ເພິ່ນກຳລັງເອົາໂທລະສັບໃຫ້ພໍ່ຢູ່ວ່າຊັ້ນ. ຄືເກົ່າເຊັ່ນເດີມພີ່ນ້ອງເອີຍເນາະ ຄືເກົ່າເຊັ່ນເຄີຍ. ຕູ້ເຢັນນີ້ FC ເພິ່ນບອກວ່າມັນເຢັນແລ້ວມັນຕັດເອງ ແມ່ນຄວາມ FC ວ່າດີເດີພີ່ນ້ອງເດີເນາະ. ດັງບຶນໆໆໆແບບນີ້ ແລ້ວມັນຕັດເອງໄດ໋ນີ້ເນາະ. ເດີ ເປັນຈັ່ງໃດ ຂອງຄ້າຂອງຂາຍ? ຮະ? ເຮັດຫຍັງແດ່ເພີ່ມມື້ນີ້? ມື້ນີ້ຫວາ? ມີງານເພີ່ມ. ມີງານເພີ່ມບໍ່? ເພາະວ່າເຮັດກະເລັມນະ. ເຮັດກະເລັມ? ແມ່ນ. ເອົາແລ້ວ. ຈະຢາກຊີມບໍ່? ບໍ່ ມັນແຂງນະບໍ່? ເດ້ ແທນ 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 ຈະເອ ໂອ້ຍ ກະເລັມເຮັດເອງ ສີມື. ຈັກຖົງນີ້? ຫ້າຖົງ. ເຮັດເອງບໍ່ນີ້ນະ? ແມ່ນ ໄດ້ 100 ປາຍ. ອໍ ຫ້າຖົງໄດ້ 100 ກວ່າ. ແຂງໄດ໋. ເຈົ້າຈະກິນບໍ່? ເອົາ ຄັນມັນບໍ່ແຂງຊິກິນໄດ້. ອ້າວ ແຂງໄດ້ຫຍັງ? ເລີຍເປັນວຸ້ນ. ໂອ້ ກຳລັງເປັນວຸ້ນພີ່ນ້ອງເອີຍເນາະ. ໂອ້ຍ ນ້ອງກຳລັງໄດ້ກຳລົງກຳໄລຫຍັງເລີຍນີ້. ໄດ້ຢູ່ ບໍ່ ປ່ຽນ ປ່ຽນ ປ່ຽນ. ຮະ ກິນ ມາກອັນນີ້. ເອົ້າ ເອົາກິນຂອງອັນນ່າ ເມຍກໍຢາກເອົາໂຕທີ່ວ່າມັກພ້ອມຫັ້ນແຫຼະເນາະ. ເອົາສີໄດ ເອົາເຜືອກ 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 ເອົາເຜືອກ. ມາກອັນນີ້ພີ່ນ້ອງ ມາກອັນນີ້ ບໍ່ໃຫ້ເວົ້າ. ເອີ ຜົວຢາກກິນຫຍັງກໍໃຫ້ກິນແລ້ວເນາະ. ມາແຕ່ເຮັດວຽກເມື່ອຍໆເນາະ ພີ່ນ້ອງເອີຍ ກິນຂອງເຢັນໆນີ້ແລ້ວເນາະ. ຍັງໃຫ້ກິນໂຕນັ້ນ ບັດເລືອກອັນນີ້ ເຜືອກອັນນີ້ເດີພີ່ນ້ອງເດີເນາະ. ໂອ້ ໂຕ ແຊບຢູ່ບໍ່ນີ້ເນາະ? ລອງເບິ່ງ. ເອີ ມີຫຍັງແດ່ໃນຕູ້ເຢັນ? ເອົາ ນ້ຳກ້ອນຍັງບໍ່ທັນມາບໍ່ ນ້ຳກ້ອນນະ? ບໍ່ມາມື້ນີ້ນະ ເພາະວ່າ ໂອ້ ເຢັນແລ້ວ ເປັນນ້ຳແຂງແລ້ວເນາະ. ມັນກຳລັງເປັນວຸ້ນ ມື້ອື່ນພໍດີຂາຍ. ມື້ອື່ນພໍດີຂາຍເລີຍ. ນີ້ ມີຫຍັງນີ້? ໂອ້ ສະຕໍເບີຣີ ສະຕໍເບີຣີ. ອ້າຍລາວກໍບອກຢູ່ວ່າໃສ່ສະເພາະຂອງເຢັນເລີຍ ບໍ່ຕ້ອງເອົາຂອງສົດມາໃກ້ ລາວວ່າ. ໂອ້ ແພງຢ່າງນີ້ຕູ້. ບໍ່ໃຫ້ເອົາຂອງສົດມາບໍ່? ແມ່ນ ບໍ່ໄດ້ດອກ ເພາະວ່າຍັງເຮົາກໍຊິຢາກໄດ້ໂຕນີ້ມາກະ ເພາະວ່າຢາກໃຊ້ກະເລາະກະເລັມຫັ້ນແຫຼະ. ອໍ ເພາະວ່າຕູ້ທີ່ວ່າແມ່ເພິ່ນຊື້ໃຫ້ຕອນນັ້ນກໍຍັງໃຊ້ໄດ້ຢູ່ ໃຊ້ຂອງສົດເນາະຕອນນັ້ນ. ແມ່ນ ມື້ນີ້ບໍ່ຈິດເອງກໍເອົາຂອງສົດມາເພີ່ມແຫຼະພີ່ນ້ອງເອີຍເນາະ ມື້ນີ້ກໍໄດ້. ອັນນີ້ກໍບາງແລ້ວ ລູກຄ້າເອົາ ບາງແລ້ວ. ອ້າວ ເນາະ ຍັງບໍ່ທັນໄດ້ເປີດຮ້ານຂາຍຢ່າງເປັນທາງການ ກໍເບິດໄປນຳອັນນີ້. ແມງໄມ້ເຂົ້າ ເຈົ້າກໍຕ້ອງປິດໄຟ ເຈົ້າຕ້ອງປິດໄຟ ເຈົ້າຊິເປີດເຮັດຫຍັງນະ? ປິດເນາະ ປິດຕິ ແລ້ວລອກໄຟເນາະ. ຫັ້ນ ກໍປິດໄວ້ແຫຼະ. ແມງໄມ້ຫຼາຍ. ເອີ ຮູ້ເດີບັດນີ້ເດີ. ຮູ້ແລ້ວ ເອີ ຮູ້ແລ້ວ. ກິນມື້ໂດ ນະ ເບິ່ງ ເບິ່ງ ເບິ່ງ. ເຮີ້ຍ ມາແຕ່ເຮັດວຽກເຮັດງານເມື່ອຍເດ້ພີ່ນ້ອງເອີຍ. ເບິ່ງ ກິນຂອງເມຍທຳກ່ອນນະ. ກັດຊິບໍ່? ເປັນຈັ່ງໃດ? ບໍ່ແຊບກໍວ່າບໍ່ແຊບ ແຊບກໍວ່າແຊບເດີ. ບໍ່ແຊບກໍບອກວ່າໃຫ້ແຊບບໍ່? ບໍ່ໄດ້ແບບນັ້ນນະ. ມັນຊິເສຍລູກຄ້າ. ເອີ ຕ້ອງເວົ້າຄວາມຈິງແມ່ນບໍ່? ເວົ້າຄວາມຈິງໂລດໄດ໋. ເອີ ບໍ່ມັກຄົນຂີ້ໂກງ. ໂອ້ ໄມ່ຊອບຄົນຂີ້ໂກງ. ໄດ້ບໍ່? ກັດໂລດແລ້ວ. ເອົາ ກິນກະເລັມຊ່ຳນີ້ກໍໄດ້. ຫຍັງກະຕິວມັນຊື້ກະແພງຄືກັນໄດ໋. ວ່າຊິບໍ່ເວົ້າຜົວເດ້ພີ່ນ້ອງມື້ນີ້ນະ ແຕ່ອົດບໍ່ໄດ້. ຫຍອກໆ ໂຍສາອີ່ຫຼີໃດ໋ ເຮັດອີ່ຫຍັງກະເຕື່ອຍອີ່ຫຼີ. ໂອ້ ຄົນເຮັດວຽກເມື່ອຍເນາະ ເບິ່ງ ເພິ່ນນະ ປານວ່າໝູ່ເມື່ອຍເບາະ. ເປັນແນວໃດ? ຄືເຢັນແທ້ວະ? ເອົ້າ ໂອ້ ຄັກແທ້ນີ້ພີ່ນ້ອງເອີຍ. ໂອ້ຍ ຄັນຢູ່ໃກ້ເດ້ຊິໃຫ້ພີ່ນ້ອງ FC ກິນນຳນີ້. ຈາກໃຈ. ໂອ້ ເອີ ດີ ດີ ແຊບດີ. ເວົ້າແທ້ບໍ່? ເຮັດເອງກັບມືເລີຍພີ່ນ້ອງເອີຍເນາະ. ແຊບບໍ່? ໂຕ ຊິມເບິ່ງ ເຈົ້າຂອງຍັງບໍ່ໄດ້ຊິມເລີຍນະ. ມັນເວົ້າດີ. ເອົາອີ່ຫຼີແລ້ວ. ອໍ ກິນກ້ອນໃໝ່ຊິບໍ່? ໄດ້ຄືກັນ. ເອີ ກິນນຳກັນກໍໄດ້ເນາະ. ຮະ? ກິນນຳກັນກໍໄດ້. ອໍ ໃຫ້ຈົ່ງໄວ້ຂ້ອຍໜ້ອຍໜຶ່ງ ເພາະວ່າຂ້ອຍເປັນຫວັດເດ້. ເບິ່ງດູ. ແຊບ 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 ແຊບ. ເຂົາ ເພິ່ນເອີ້ນວ່າ ຂີ້ເງືອນຜົວໃຫ້ເມຍກິນ. ແລ້ວໂຕຮອດຢາກກິນນຳກັນເນາະ. ເອີ ແທນທີ່ຈະໃຫ້ເມຍກິນກ່ອນ ໃຫ້ວ່າໃຫ້ຜົວກິນກ່ອນ. ໂອ້ ເຄີຍໄດ້ຍິນເຂົາບໍ່? ຍາມກິນເຂົ້າ ໃຫ້ຜົວແພງນັ້ນກິນກ່ອນ ເພິ່ນວ່າຫັ້ນແຫຼະ. ເມຍນະຈັ່ງຄ່ອຍກິນຕາມຫຼັງ ເພິ່ນວ່າ. ແປງເອົາເອງ. ບໍ່ ເວົ້າດີ FC ຄອມເມັນເອົາໄດ້ບໍ່ເຊື່ອເນາະ. ແມ່ນບໍ່? ແມ່ນ. ຮຶບ ແຊບເນາະ. ຫວານໆ ເດີ ຫວານມັນໆ ຫວານພີ່ນ້ອງເອີຍ ຫອມບໍ່? ເຄື່ອງຂອງເຮົາມື້ນີ້ກໍຄືວ່າແຫຼະພີ່ນ້ອງເນາະ ເພີ່ມຕື່ມ ເພີ່ມເຕີມ ໃສລະບາດນີ້? ບໍ່ຈິດ ລູກຄ້າຕື່ນ ລົງມາລົດເກືອບຫົວແຕກ. ໂອ້ ລະວັງໄດ໋ເນາະ ນີ້ເດ້ ແບບມັນສະເຫຼີດ ມັນຫຍັງກໍ ມັນເຂົາເຈົ້າເອີ້ນວ່າໃດກໍ ເປັນຜັກ ເປັນຜັກເດ້ ເປັນໂນນ ເຮົາຕ້ອງລະມັດລະວັງແຫຼະເນາະ ເຮັດຈັ່ງໃດຊະເບາະ ມັນຈະງາມເນາະ ຈັ່ງວ່າ ງາມຢູ່ ເຮັດແບບນີ້ກັນ ເດີ ເຄື່ອງຂອງບາງເບິດແລ້ວພີ່ນ້ອງເອີຍເນາະ ບາງແລ້ວ ບາງແລ້ວ ຂາຍໄປນຳ ເພື່ອຮອດເປີດຮ້ານນີ້ຖືວ່າໄດ້ເຕີບໜຶ່ງນະ ບໍ່ຈິດວ່າ ຫາກຂອງນີ້ກໍຄືວ່າຫັ້ນແຫຼະພີ່ນ້ອງເອີຍ. ບໍ່ ເຮົາເປີດແຕ່ຕອນວັນສິນ ມື້ອື່ນກໍບໍ່ໄດ້ເປີດຄືເກົ່າຫັ້ນ. ເປີດແຕ່ວັນສິນຊື່ໆ. ເພາະວ່າເຂົາເຈົ້າມາໃສ່ບາດເດ້. ແນວໃດກໍໄດ້ ເປີດຍາມໃດກໍໄດ້ເນາະ ເຮັດໄດ້ຊະ ແຕ່ວ່າຄືເວົ້າແຫຼະພີ່ນ້ອງເອີຍເນາະ ຍັງຊິເປີດມື້ອັນນັ້ນກໍອົດເອົາເດີ ອົດເອົາ ສາມີນາ ອົດເອົາ ດຽວຊິພະຍາຍາມຕື່ມເຄື່ອງຕື່ມຂອງໃຫ້ມັນ ໃຫ້ມັນແໜ້ນ ເນາະ ແໜ້ນ. ໂອ້ ປີໂປ້ກໍເບິດແລ້ວ. ເດ້ ເສຍຕູ້ ເສຍຕູ້ບໍ່? ແຊບເດ້ ຖ້າເພິ່ນມັກ ຖ້າເຈົ້າມັກບໍ່? ເສຍຕູ້ ເສຍຕູ້ມື້ນີ້ເອົາມາສອງຖົງລະ. ໂອ້ຍ ນັ່ງກ່ອນ ໂອ້ຍ ຂ້ອຍຄືຊິເມື່ອຍໆມື້ນີ້. ແມ່ບໍ່ຈິດ ຄືແທ້ນະ. ນັ່ງກ່ອນ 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 ໂອ້ຍ ເຮັດໄປຊັ້ນເນາະ. ໜາວ ເຮັດຫຍັງກິນມື້ນີ້? ມື້ນີ້ຊີ້ນໝູ. ຊີ້ນໝູບໍ່? ເຮົາກໍມານີ້ ຄຶດໜັກຢູ່ ຈັກຊິກິນຫຍັງ. ຄຶດໜັກຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ຍັງບໍ່ໄດ້ອາບນ້ຳ ຍັງບໍ່ໄດ້ປິດຮ້ານຢູ່ນຳ. ເອົ້າ ມື້ນີ້ກໍຄືວ່າ ມື້ນີ້ເດີພີ່ນ້ອງເດີເນາະ ທາງບໍ່ຈິດເອງກໍມີຂ່າວດີຄືກັນ ມື້ນີ້ກໍ ອະໄລ? ເອົ້າ ເຈົ້າມີຂ່າວດີວ່າຄ້າຂອງຂາຍດີ ກະບໍ່ຈິດກໍມີຄ້າ ມີຂອງດີເນາະ ມາໃຫ້ຄືກັນ. ອະໄລອະ? ລຸ້ນຢູ່ແລ້ວ. ເອີ້ນວ່າຖິ້ມໃສ່ໄຟ ໄຟມອດເນາະ ຖິ້ມໃສ່ນ້ຳກັນ ນ້ຳເບິດ ນ້ຳບົກ ຖິ້ມໃສ່ເດັກ ເດັກຫັກ ຖິ້ມໃສ່ໄມ້ ໄມ້ຫັກ ຂອງດີ ຂອງດີ. ເປັນຕາຢ້ານ ເປັນຕາຢ້ານ. ເອົ້າ ອີ່ຫຼີແຫຼະ ພີ່ນ້ອງ. ເວົ້າຄວາມຈິງ. ເອົ້າ ຖິ້ມໃສ່ຫຍັງກໍຢ້ານເບິດ ພີ່ນ້ອງເອີຍເນາະ. ຫຍັງ ເຫຼັກບໍ່? ບໍ່ ຖິ້ມໃສ່ເດັກກໍເດັກຫັກເວີຍ. ເອົ້າ ກໍແມ່ນລະຫວາ. ບໍ່ ເວົ້າຄວາມຈິງ. ເອົາອອກມາເລີຍ ສະເລີຍເນາະ. ສະເລີຍບໍ່? ໃຈຮ້ອນໄດ້ຊະ. ນີ້ ປະຕູກໍບໍ່ໄດ້ປິດເນາະ. ດຽວເບິ່ງຂອງດີເດ້. ນີ້ ນີ້ ເດ້ ເຮັດຫຍອກ ເຮັດຫຍອກ ເຮັດຫຍອກເນາະພີ່ນ້ອງ. ໂອ້ ຫຍອກໄວ້ຊັ້ນ ອີ່ຫຼີເດ້ເນາະ ພີ່ນ້ອງເອີຍ. ໂອ້ ຄືແທ້. ເອົາ ນີ້ນະ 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 ເອົາ ນີ້ນະ ພີ່ນ້ອງເອີຍ. ແມ່ນຜູ້ໃຫຍ່ໃຫ້ຊ່ວຍອັນນັ້ນບໍ່? ອັນນີ້ເປັນທາງອ້າຍຮັກເພິ່ນ ເພິ່ນໃຫ້ໄປຕື່ມຂອງ. ວ້າຍ ເວົ້າອີ່ຫຼີວ່າ. ແມ່ນ. ຈາກໃຈເລີຍພີ່ນ້ອງ ຍັງບໍ່ທັນໄດ້ຮູ້ເປັນຈັ່ງໃດ. ເອົ້າ ກໍຍັງບອກຢູ່ເນາະ. ອັນນີ້ແມ່ນ ແມ່ນ ແມ່ນແທ້ນີ້. ແມ່ນ ນີ້ຖິ້ມໃສ່ເດັກກໍເດັກຫັກໂລດນີ້. ບໍ່ ເວົ້າອີ່ຫຼີ. ແມ່ນຢູ່ ແມ່ນຢູ່. ແມ່ນອັນນີ້ບໍ່? ແມ່ນ. ອ້າຍລາວຫັ້ນແຫຼະ ພີ່ນ້ອງເອີຍເນາະ. 10 ລ້ານ ພີ່ນ້ອງເອີຍ 10 ລ້ານ. 10 ລ້ານ. ແມ່ນ 10 ລ້ານ. ໂອ້ໂຫ ເຖິງເຄື່ອງເຂົ້າຮ້ານອີກ ເພິ່ນວ່າຫັ້ນນະ. ບໍ່ ກໍຊິວ່າອັນນັ້ນນະ ເພາະວ່າມື້ນັ້ນ ມື້ທີ່ວ່າໄປຊື້ຕູ້ແຊ່ນີ້ເນາະ ອ້າຍເພິ່ນກໍເອົາໃຫ້ຊື້ເຄື່ອງນຳແດ່ ກໍຊິວ່າ ໄວ້ກ່ອນເນາະ ໄວ້ກ່ອນ. ແລ້ວບັດນີ້ບັດເພິ່ນໃຫ້ຊື້ເຄື່ອງບໍ່? ແມ່ນ ທາງອ້າຍໃຫ້ຊື້ເຄື່ອງ ຫຼາຍຢ່າງຫຼາຍແນວຢູ່ຫັ້ນແຫຼະ. ອ້າຍເພິ່ນຊ່ວຍໆກັນ ແຕ່ວ່າເພິ່ນກໍໄດ້ເຮັດແລ້ວ ໄດ້ຊ່ວຍໆແລ້ວ ກໍເລີຍຢາກໃຫ້ຊ່ວຍໃຫ້ທາງນ້ອງໜຸ່ມໄດ້ ເພິ່ນວ່າຫັ້ນນະ. ໂອ້ຍ ວ້າ ດີໃຈເດ້. 10 ລ້ານກໍຫຼາຍເຕີບເນາະ. ໂອ້ຍ 10 ລ້ານກໍ ກວ່າຊິໄດ້ 10 ລ້ານ ມັນແມ່ນງ່າຍພີ່ນ້ອງເອີຍ. ແມ່ນໆ ກໍຫຼາຍເຕີບໄດ໋ພີ່ນ້ອງເອີຍເນາະ. ແຕ່ວ່າຊິຂອງໜ້ອຍຫຼາຍສ່ຳໃດກໍລໍລຸ້ນເບິ່ງມື້ອື່ນເນາະ. ມື້ອື່ນຊິຖ່າຍຄລິບໃຫ້ເບິ່ງ. ມື້ອື່ນເດີ ໄປເດີ. ມື້ອື່ນບໍ່? ມື້ອື່ນໄດ້ໄປ. ມື້ອື່ນຕ້ອງໄປຊື້ແຕ່ເຊົ້າ ຕ້ອງຕື່ນແຕ່ເຊົ້າພີ່ນ້ອງເອີຍ. ພີ່ນ້ອງເນາະ ບາງເທື່ອບາງທີບັດບໍ່ຈິດພາສາວມີນາໄປຊື້ເຄື່ອງແລ້ວ ບັດນີ້ມາຮອດຮ້ານ ສາວມີນາກໍຕ້ອງໄລ່ເຄື່ອງອີກບັດນີ້. ມັນຕ້ອງແນວນັ້ນໄດ໋. ສາວມີນາຮັບຜິດຊອບການໄລ່ເຄື່ອງ ຫຼືວ່າຈັດເຄື່ອງໃຫ້ເນາະ. ມັນຕ້ອງແນວນັ້ນໂລດໄດ໋ເນາະ. ຊິໃຫ້ແຕ່ບໍ່ຈິດໄລ່ເນາະ ໄດ້ຈັ່ງໄປ ມັນກໍບໍ່ຄືແລ້ວເນາະ. ຄືຢູ່ ໃຜຈັ່ງຊ່ອຍເມຍເດ້. ຊ່ອຍກໍວ່າງຈັ່ງຊ່ອຍເນາະ ພີ່ນ້ອງເອີຍ. ບໍ່ເປັນຫຍັງພີ່ນ້ອງເນາະ ເພາະວ່າທາງ ພໍ່ກັບແມ່ເພິ່ນກໍຢູ່ເຮືອນ ຢູ່ເທື່ອບາງທີເຮົາບໍ່ວ່າງ ເພິ່ນກໍຂາຍໃຫ້. ແມ່ນ ແລ້ວກໍສາວມີນາກໍຊິໄດ້ເຄື່ອງບັດນີ້ນະ. ແມ່ນ ກໍຖືວ່າຍັງມີຫຼາຍຢ່າງຫຼາຍແນວຢູ່ພີ່ນ້ອງເນາະ. ຄົບບໍ່ຄົບກໍເຮົາລໍລຸ້ນລໍຊົມເບິ່ງໄປນຳກັນເນາະ ສາວມີນາເນາະ ວ່າຊິເຮັດຈັ່ງໃດດີພີ່ນ້ອງເອີຍເນາະ. ໂອ້ ຫຼາຍເລີຍພີ່ນ້ອງເອີຍ. 10 ລ້ານນີ້ກໍ ຖ້າວ່າເອົາພວກອັນນັ້ນກໍ ໂອ້ ເຕີບເດ້. ລອງເບິ່ງ ລອງເບິ່ງ. ແຕ່ວ່າຊິເນັ້ນນົມນີ້ແຫຼະ ນົມເລັກຕາຊອຍນີ້ແຫຼະ ຍັງຄົບຢູ່. ເບິ່ງເອົາເນາະພີ່ນ້ອງເນາະ. ແມ່ນ ດຽວຊິຈົດເຄື່ອງຂອງກ່ອນບັດນີ້. ຢູ່ໃນ 10 ລ້ານນີ້ເນາະ ກະຊິພະຍາຍາມຊື້ເຄື່ອງຊື້ຂອງເນາະ ໃຫ້ມັນໄດ້ ໂດຍ ໃຫ້ມັນໄດ້ຫຼາຍໆເນາະ. ແມ່ນ ກະຊິພະຍາຍາມເນາະ ຕື່ມພີ່ນ້ອງ ຊິເອົາເງິນເຈົ້າຂອງຕື່ມນຳແດ່ ບາງເທື່ອບາງທີກໍໄດ້ ໃຫ້ແບບມັນແໜ້ນກວ່ານີ້ຫັ້ນນະ. ເພາະວ່າເຄື່ອງຂອງດຽວນີ້ກໍມັນຢາກແພງພີ່ນ້ອງເອີຍເນາະ. ແພງ ຂະໜາດເປັບຊີປີກາຍນີ້ສາວມີນາຂາຍ 20 ພັນ 20 ພັນເນາະ ແລ້ວບັດນີ້ບັດຂຶ້ນ 2000 ກີບພີ່ນ້ອງເອີຍເນາະ. 22 ແລ້ວ ຕໍ່ຂວດໜຶ່ງເນາະ. ກະຖືວ່າຊື້ໄວ້ກ່ອນພີ່ນ້ອງເນາະ ເພາະວ່າມື້ວັນເກີດນີ້ຮູ້ສຶກວ່າມັນຕົງກັບມື້ປີໃໝ່ ຫຼືວ່າເຂົ້າລາວເນາະ ໄວລຸ້ນໜຸ່ມສາວເຂົາເຈົ້າຕ້ອງ ຊິເນັ້ນນີ້ແຫຼະນີ້ ເບຍ. ໄວລຸ້ນໜຸ່ມສາວເຂົາເຈົ້າຕ້ອງກິນເດິກຢູ່ແລ້ວເນາະ ມື້ເຂົ້າລາວພີ່ນ້ອງເນາະ. ເຮົາກໍຊິພະຍາຍາມຊື້ມາເຜື່ອເນາະ ຊື້ມາເຜື່ອປະເພດພວກເຫຼົ້າເບຍ ຫຼືວ່ານ້ຳສົ້ມນ້ຳຫວານເນາະ ນ້ຳກຸ້ງນ້ຳກ້ອນຫັ້ນແຫຼະ. ມື້ນີ້ບໍ່ມາຕິ ມື້ນີ້ຕິ? ບໍ່ມາມື້ນີ້ນະ ຖ້າໝົດມື້. ມາແລ້ວເອົາໄດ້ ເພາະວ່າສາວມີນາເຮັດນຳ ເຮັດກະເລັມເດ້. ແມ່ນໆ ມານະເອົາໂລດ ເພາະວ່າບໍ່ໃຫ້ມັນຂາດແຫຼະ ເຄື່ອງຂອງແຊ່ເຮົາຕ້ອງໃຫ້ມີເນາະ. ກະໄດ້ຢູ່ດອກພີ່ນ້ອງເອີຍເນາະ 40 50 60 ກະໄດ້ແຫຼະເນາະ 60 ພັນ 60 ພັນກະໄດ້ແຫຼະ. ອັນນີ້ນະ ຍັງເຫຼືອ ບໍ່ຈິດ ອັນນີ້ນະ ມັນເຢັນແຮງແລ້ວມັນກະດັບເອງນະ. ມັນດັບເອງ ແມ່ນລະວະ? ເຈົ້າຄືມັນນັ້ນຄ່ະ. ອ້າວ ຂ້ອຍມ່ອນແດ່ເນາະ. ມ່ອນອີ່ຫຍັງນະ? ຈັກແລ້ວ ເປັນຈັ່ງໃດຊະ? ບ່າວແສນເພິ່ນລົງມາພີ້ເດ້ມື້ນີ້. ເພິ່ນລົງມາຫຍັງມື້ນີ້? ເພິ່ນໄປເຮືອນພໍ່ເພິ່ນ ຈັກເພິ່ນໄປຫຍັງ. ເຫັນເພິ່ນຖາມຢູ່ ອ້າຍ ເປີດຮ້ານບໍ່ພຸ້ນນະ. ກວດຮ້ານແດ່ ຂ້ອຍ ກວດຮ້ານບໍ່? ອັນນີ້ແມ່ນຄວາມ FC ວ່າເນາະ ມັນເຢັນແລ້ວ ມັນຕັດເອງພີ່ນ້ອງເອີຍ. ຕູ້ເຢັນເບີ 5 ເພິ່ນນະ ມັນຕັດເອງເດີ ບໍ່ຈິດເດີ. ແລ້ວຄົນບໍ່ເຄີຍໃຊ້ເນາະ ຄົນບໍ່ເຄີຍໃຊ້ເນາະ. ຄົນບໍ່ເຄີຍໃຊ້. ໂທຖາມບ່າວແສນເພິ່ນມື້ວານ ບ່າວແສນກໍບໍ່ຈັກຄືກັນແລ້ວ ວ່າຊັ້ນ ຂ້ອຍນະຕັດເອງວ່າຊັ້ນ. ແມ່ນີ້ກໍຕັດເອງ. ຟັງສຽງເພິ່ນເດີ. ສະບູເນາະ ເຮົາກໍຊື້ເບິດແຫຼະ ສະບົກສະບູ ປູແປ້ງ ແນວໃດ ກໍຊິຈົດເບິ່ງຂອງກ່ອນເນາະ ຫຼືວ່າຈົດກ່ອນຫັ້ນແຫຼະເນາະ. ຈົດກ່ອນ ເພາະວ່າບາງເທື່ອບາງທີເຮົາໄປຊື້ແລ້ວມັນແບບຈັດເອົາເລີຍຫັ້ນນະພີ່ນ້ອງ. ມັນດົງແລ້ວບາດແບບ ຄັນວ່າເຮົາບໍ່ນະ ຖ້າວ່າເຮົາໄປຮອດຮ້ານແລ້ວບໍ່ຈັກຄົນຊິຊື້ຫັ້ນນະ. ຈັກຊິຊື້ອີ່ຫຍັງ ຈັກຊິອັນນັ້ນ. ແມ່ນ ແມ່ນ ແຫຼະພີ່ນ້ອງເອີຍເນາະ ຊິພະຍາຍາມສູ້. ມື້ເຊົ້ານີ້ກໍຕື່ນແຕ່ເຊົ້າພີ່ນ້ອງເອີຍ. ຕື່ນແຕ່ເຊົ້າເນາະ ເພາະວ່າຕອນມື້ວັນສິນນະ ສາວມີນາຈະຕື່ນແຕ່ເຊົ້າ ເພາະວ່າຫຍັງ ເພາະວ່າລູກຄ້າເພິ່ນຊິມາຊື້ຂະໜົມໃສ່ບາດ. ກໍຖືວ່າໃນເລື່ອງຮ້ານເປີດໃໝ່ນີ້ ຮູ້ສຶກວ່າລູກຄ້າເດີພີ່ນ້ອງເດີເນາະ ຢາກເຂົ້າມາແດ່ໄດ໋. ມື້ນີ້ກໍບໍ່ຂາດສາຍເລີຍ ມື້ນີ້ນະ ແບບເຂົ້າມາເລື້ອຍໆ ເລື້ອຍໆ ເລື້ອຍໆ. ກໍແຕກຕ່າງຈາກເດີມຫຼາຍພີ່ນ້ອງເອີຍເນາະ. ຮ້ານເກົ່າກໍໄດ້ຢູ່ ແຕ່ວ່າສ່ວນມາກເຂົາເຈົ້າຈະໄປຫັ້ນນະ. ເພິ່ນວ່າເອົາຫວດເອົາຫຍັງມາເດີພຸ້ນນະ ຫວດໜຶ່ງເຂົ້າຫັ້ນເດ້. ເອົາມາ ເອົາມາເບິດຄືວ່າ. ແລ້ວວັນນີ້ວ່າ ດຽວມື້ອື່ນກ່ອນ ຖ້າວ່າໄດ້ໄປຕະຫຼາດຊິໂນ ຊິຊື້ມາຂາຍເດີ. ເຄື່ອງຄົວ ເຄື່ອງຄົວ ເວົ້າແບບງ່າຍໆຊະ ເຄື່ອງຄົວ ເຄື່ອງຄົວ ເຄື່ອງປຸງເນາະ ເຄື່ອງຫວານເນາະ ເຄື່ອງເມົາ ແມ່ນໆໆ ກໍຕ້ອງໃຫ້ຄົບ. ແຕ່ວ່າກໍຊິບໍລິຫານຝ່າຍຈັດການກໍຄືທາງເຈົ້າເອງເດີ ຂ້ອຍກໍຊິເປັນແຂ້ງເປັນຂາໃຫ້ເນາະ ເປັນແຂ້ງເປັນຂາໃຫ້. ແລ່ນຍາມທີ່ວ່າເຄື່ອງໝົດນີ້ແຫຼະພີ່ນ້ອງ. ແມ່ນ ພາກັນໄປຊື້ຕອນເຊົ້າ ແລ້ວກໍມາ ແລ້ວກໍຂົນເຄື່ອງມາ ກິນເຂົ້າກິນນ້ຳ ແລ້ວກໍບໍ່ຈິດອອກໄປຂ້າງນອກ ແລ້ວສາວມີນາກໍໄລ່ເຄື່ອງນັ້ນແຫຼະ. ຕ້ອງ ແບ່ງໜ້າທີ່ຫັ້ນນະ ແບ່ງໜ້າທີ່ເຮັດພີ່ນ້ອງເນາະ. ບາງເທື່ອບາງທີກໍຂາຍອາຫານສົດນຳແດ່ສາວມີນາ. ຕ້ອງແນວນັ້ນ. ມື້ນີ້ລູກຄ້າກໍມາຖາມຊື້ຂອງສົດຢູ່ ແຕ່ມັນເບິດ. ທຳຫຼາຍຢູ່ ເຂົາເຈົ້າຢາກໄດ້ເຫັດເຂັມ ເຮົາບໍ່ໄດ້ເອົາມາເນາະ. ພຸ້ນແຫຼະ ມື້ວັນອັງຄານກ່ອນພີ່ນ້ອງເນາະ ມື້ວັນອັງຄານຈັ່ງມາໃໝ່ອີກ. ຊິເຄຍໂຕນັ້ນນະ ເອົາຕຽງເຂົ້າໄປ ແລ້ວກໍຊິເອົາຜັກເອົາຫຍ້າມາໄວ້. ແບບບາງເທື່ອບາງທີຕອນແລງໃນລູກຄ້າເພິ່ນຫາແນວກິນຫັ້ນນະ ພີ່ນ້ອງເອີຍເນາະ. ຂອງສົດກໍມີ ພີ່ນ້ອງເອີຍເນາະ ກໍຮູ້ສຶກວ່າທັງຂອງສົດກໍ ພໍໄດ້ຂາຍ ແມ່ນ ຢູ່ FC ກໍຊິຮູ້ເນາະ ທາງຊາວບ້ານເພິ່ນກໍຈັກແລ້ວເນາະ ຂອງສົດ ເບິດບ້ານນີ້ມີແຕ່ສາວມີນາ ທີ່ວ່າມີຊີ້ນໝູຫັ້ນນະ ແມ່ນ ເບິດບ້ານ ປາທູເນາະ ປາທູ ຊີ້ນໝູ ຫົວຈະລີນຫັ້ນນະ ປະເພດພວກເສັ້ນສັ້ນ ພວກຕີນກຸ້ງຕີນໄກ່ ເຂົາເຈົ້າຂຶ້ນນຳເຮົາເບິດຫັ້ນແຫຼະ ກໍເລີຍວ່າຊິມາບໍ່ໃຫ້ມັນຂາດ. ແຕ່ມື້ອື່ນກໍຊິເອົາເສັ້ນດຳໆ ທີ່ວ່າເຂົາເຈົ້າເສສວນ ເສສວນຫັ້ນເດ້ ສາວມີນາຊິເອົາມາຂາຍກັບເຂົ້າປຸ້ນແຫ້ງ ເຮັດເອົາ ຖາມຢູ່ ເນາະ ແນວໃດໄດ້ ແນວໃດຊິໄດ້ກໍເຮັດເອົາເນາະ ກໍຊິເອົາເງິນຂອງທາງອ້າຍເພິ່ນນີ້ແຫຼະເນາະ. ດີໃຈເດ້ພີ່ນ້ອງເນາະ ດີໃຈ ທາງອ້າຍເພິ່ນຊົດຊ່ວຍມາກັບ ໂອ້ຍ ຈັກຊິວ່າແນວໃດເນາະ ຕັ້ງແຕ່ເຮົາສອງຄົນໄດ້ພໍ້ກັນ ກ່ອນທີ່ວ່າສາວມີນາຍັງບໍ່ທັນໄດ້ມາຫາບ່າວຈິດອີກເດ້ ເນາະ ທີ່ວ່າອ້າຍເພິ່ນຊົດຊ່ວຍເຂົ້າມາ. ແມ່ນ ເອົາ ຕັດແລ້ວ ຕັດແລ້ວ ຕັດເອງເນາະ ມັນຕັດເອງ ຕັດເອງ. ກະຖືວ່າອ້າຍເພິ່ນຜູ້ນີ້ ກະອ້າຍເພິ່ນທ່ານນີ້ເນາະ ກະຖືວ່າຊົດຊ່ວຍບ່າວຈິດເນາະ ຕັ້ງແຕ່ເຮັດຢູທູບພຸ້ນແຫຼະພີ່ນ້ອງເອີຍ. ປະຕູນີ້ກໍແມ່ນພີ່ນ້ອງເນາະ ແມ່ນບໍ່? ແມ່ນ ປະຕູນີ້ກໍທາງອ້າຍ ປະຕູເຮືອນໃຫຍ່ ປະຕູຮົ້ວນີ້ກໍແມ່ນ. ແມ່ນ ອັນນີ້ຄືເວົ້າໃນເລື່ອງຂອງທາງອ້າຍເພິ່ນພີ່ນ້ອງເນາະ ແຕ່ກໍມີຫຼາຍໆທ່ານຢູ່ດອກ ເພິ່ນຊົດຊ່ວຍກໍໄດ້ ແຕ່ວ່າຄືໃນເລື່ອງອ້າຍກະ ເພິ່ນກະຊົດຊ່ວຍຕັ້ງແຕ່ເຮັດຢູທູບເນາະ ຕັ້ງແຕ່ເຮັດຢູທູບຍັງເວົ້າເອີອາຢູ່ພີ່ນ້ອງເນາະ ມາຮອດປັດຈຸບັນນີ້ກະຍັງໃຫ້ເພິ່ນປາກປຽກຄືເກົ່າຢູ່ ຍັງບອກຍັງສອນໄວ້ຄືເກົ່າຢູ່ ເຮັດໄດ້ຊັ້ນເນາະ ເພິ່ນບໍ່ບອກບໍ່ວ່າກະບໍ່ຮູ້ຄວາມ. ເພິ່ນເປັນອ້າຍເດ້ ເພິ່ນກໍຮູ້ເບິດທຸກສິ່ງທຸກຢ່າງຫັ້ນແຫຼະ. ຮະ ຈັ່ງໃດ ສຸກແລ້ວບໍ່? ຢາກກິນເຂົ້າແລ້ວ ຢາກກິນເຂົ້າແລ້ວ ຄົນເຖົ້າຢາກກິນເຂົ້າແລ້ວ. ໄປ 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 ໄປຊະໄປເນາະ ໂອເຄຊະແມ່ ດຽວໃຫ້ມີນາຂອບຄຸນຂອບຄຸນທາງອ້າຍເພິ່ນກ່ອນ ເອົາຊະມີນາ ຂອບຄຸນຂອບຄຸນທາງອ້າຍແດ່. ຂອບຄຸນທາງອ້າຍ ແລ້ວກໍເອື້ອຍຫຼາຍໆເດີ ທີ່ວ່າຮັກແພງທາງນ້ອງໆ ແລ້ວກໍຊື້ເຄື່ອງຊື້ຂອງ ແລ້ວກໍລົງທຶນໃຫ້ນ້ອງພ້ອມເນາະ ຈັ່ງໃດກໍຂໍໃຫ້ເອື້ອຍ ແລ້ວກໍອ້າຍຄອບຄົວ ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ອາຍຸໝັ້ນຂວັນຍືນເດີ ເດີ ສາທຸ ສາທຸ ສາທຸ. ມີບຸນວາສະໜາຊິໄດ້ພໍ້ກັນພີ່ນ້ອງເອີຍເນາະ. ໂອ້ຍ ແພນດ້າ ແພນດ້າ ມາແພນດ້າ ອ້ວນແລ້ວ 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 ມານີ້ເນາະ. ບໍ່ຢາກໃຫ້ມັນເຂົ້າຮ້ານເລີຍ ມັນຍາມເລີຍ. ຢ່າເຂົ້າຮ້ານຕິລະ ໄປອອກນອກໄປຊະ ໄປຊິ ໄປ ໄປ ໄປຊັ້ນເນາະ ບ່າວຈິດເອງກະຊິປິດຮ້ານແລ້ວກະຊິໄປໃຫ້ກິນເຂົ້າກິນນ້ຳເນາະ. ແມ່ນ ຂອບມຸກຂອບໃຈທັງອ້າຍທັງເອື້ອຍຫຼາຍໆເດີເນາະ. ໂອ້ຍ ດີໃຈ ມື້ອື່ນຊິຕື່ນແຕ່ເຊົ້າແລ້ວ ຕື່ນສວຍບໍ່ໄດ້ແລ້ວເນາະ. ມື້ເຊົ້ານີ້ 8 ໂມງພຸ້ນເຈົ້າ. ໂອ້ ພຶກເດ້ພີ່ນ້ອງເອີຍເນາະ ເຮົາຂັບລົດຂັບລາເບິດມື້ເວັນເນາະ. ແຕ່ກະບໍ່ເປັນຫຍັງພີ່ນ້ອງເນາະ ສູ້ໆຫັ້ນແຫຼະ ຄັນບໍ່ສູ້ກໍບໍ່ໄດ້ ຄັນບໍ່ຫາກໍບໍ່ມີພີ່ນ້ອງເອີຍເນາະ. ຄັນຜູ້ໃຫຍ່ເພິ່ນບໍ່ຊົດຊ່ວຍກໍບໍ່ໄດ້ຮອດປັດຈຸບັນນີ້ຫັ້ນແຫຼະ. ແມ່ນ ກໍມີແຕ່ວ່າເວົ້າອອກຈາກໃຈ ກໍມີແຕ່ຄຳຂອບບຸນຂອບຄຸນນັ້ນແຫຼະ ດີມຸກດີໃຈຫຼາຍທີ່ເພິ່ນຮັກເພິ່ນແພງເນາະ. ໂດຍ ກໍຊິພະຍາຍາມສູ້ຊົນເນາະ ເຮັດທຸກສິ່ງທຸກຢ່າງ ຊິບໍ່ໃຫ້ເພິ່ນຜິດຫວັງຫັ້ນແຫຼະເນາະ. ໄປຊັ້ນ ສຳລັບຄລິບນີ້ເດີ ຂໍກ່າວຄຳວ່າ ສະບາຍດີ ສະບາຍດີ ໂອເຄເດີພີ່ນ້ອງເດີ ໂດຍ.